ເຂົານັ້ນຊື່ອະນິດຈາ ຜູ້ທີ່ເປັນທຳມະດາແຫ່ງບ້ານເຂົານັ້ນນະ. ອອກຕົນຍາດໂຍມເຮົາ ຖ້າອີກບຶດໜຶ່ງ ຖ້າອີກບຶດໜຶ່ງ ຍັງຈະໄດ້ຮັບພອນຈາກຄະນະສົງ ຍັງຊິໄດ້ຢາດນ້ຳຕອນສຸດທ້າຍ. ກໍຖືວ່າພິທີຂອງເຮົາໃນການເທດພະເວດ 13 ກັນ ຕັ້ງແຕ່ເຊົ້າ 8-9 ໂມງ ຈົນມາຮອດປັດຈຸບັນ ຖືວ່າສິ້ນສຸດລົງ. ຂາຍຈັ່ງໃດ? ໜຶ່ງຢ່າງ 50 ສອງຢ່າງ 70 ສາມຢ່າງແສນເລີຍ. ນາງມີແຕ່ກຸ້ງຢ່າງດຽວ ເປັນ 60 ເດີ. ໃກ້ຊິກິນມັນກໍດີເລີຍ. ໂອເຄ ໂອເຄ. ໃສ່ຊອດອັນບໍ່ເຜັດຫວາ? ໃສ່ມາຍອງເນສ ມາຍອງເນສໜ້ອຍໜຶ່ງກໍໄດ້.